ເລີ່ມຕົ້ນຈາກນີ້ ນີ້ຍັງຄືເກົ່າເລີຍເຫຼັກ ມີຄວາມຍາວເດ້ ຍາວປາດປູ ຮອດປູ ໂຄ້ງໆມາຮອດຫຼັງໝູ່ບ້ານນະ. ອັນນີ້ຄືເສັ້ນທາງໂຮຈິມິນທຸກຄົນ. ຈັກຄົນ ເຊເລີຜູ້ບ່າວເດ້ ຫ້າຄົນ. ຢ່າວ່າໂສດຜູ້ບ່າວມາກິນນຳ ມີຜູ້ບ່າວ ມີຜູ້ບ່າວ. ໄດ້ກິນອາບັງແລ້ວບໍ່ຍາມນີ້? ອາບັງເລີຍນີ້. ອໍ ອາບັງເນາະ. ກິນໜໍ່ໄມ້ລະ ໄດ້ກິນໜໍ່ໄມ້ແລ້ວ. ພໍໄດ້ກິນປາເນາະ. ເອີ ຄັນຖືກກໍໄດ້ກິນຢູ່. ອໍ ເອີ ຖືກແມ່ນຄວາມເຈົ້າ ຄັນຖືກກໍໄດ້ກິນ. ຫາເທົ່າກັນເລີຍ ເຮັດຫຍັງເລີຍດຽວນີ້? ອໍ ເປັນພໍ່ຄ້າຂາຍຕຳ. ໂອ້ ຄັກເອີຍນີ້. ຂາຍທຸກຢ່າງ ຂາຍຕຳ ຂາຍໃຫ້ຜູ້ສາວ ຜູ້ສາວມາສັ່ງສົ້ມຕຳ. ເອີ ຄັກເອີຍເນາະ. ຂາຍຕຳ ຂາຍເຝີ ຂາຍລາບ. ອໍ ຝີມືເອງເລີຍ. ເຮັດເອງເລີຍ. ອໍ ບໍ່ໄດ້ ນາງເຂັມກິນຂອງແກ້ມ. ເອົາ ຕຳເຮັດແລ້ວ ຕຳໝີ່ ຕຳຕີນ ຕຳຕີນ. ຜູ້ສາວມັກຕຳຕີນ. ອໍ ຕີນໄກ່ເນາະ. ຕີນໄກ່. ອໍ ເອົາ ເມນູສົ້ມຕຳ ຮ້ານແຄມທາງ ຜູ້ເລີຍມາເຍາະ ແວ່ພັກຜ່ອນທຸກຄົນ. ນີ້ ບ້ານນາລົງເກົ່າເນາະ ບ້ານນາລົງເກົ່າ. ເດ້ ຜູ້ໃດເສັ້ນທາງໂຮຈິມິນນີ້ເລີ່ມຈາກຈຸດນີ້ໄປນະ ເລີ່ມຈາກບ້ານນາລົງເກົ່າພີ່ນ້ອງ. ຂ້ອຍຊິພາພໍ່ແມ່ພີ່ນ້ອງເຮົາໄປເບິ່ງເສັ້ນທາງໃນປະຫວັດສາດ ໃນຍຸກສົງຄາມປົດປ່ອຍຫວຽດນາມທຸກຄົນ. ລຸງໂຮຈິມິນສັ່ງການໃຫ້ເຮັດທາງໃຫ້ລະຂົນສົ່ງອາວຸດ ລຳລຽງສະເບງອາຫານໄປໃຫ້ທະຫານປົດປ່ອຍຫວຽດນາມໃຕ້ ໃຊ້ເສັ້ນທາງຜ່ານປະເທດລາວເຮົານີ້ແຫຼະທຸກຄົນ. ນີ້ ເຂົາເຈົ້າອະນຸລັກຮັກສາໄວ້. ນີ້ ເລີ່ມຕົ້ນຈາກນີ້ ນີ້ຍັງຄືເກົ່າເລີຍເຫຼັກ ມີຄວາມຍາວເດ້ ຍາວປາດປູ ຮອດປູ ໂຄ້ງໆມາຮອດຫຼັງໝູ່ບ້ານນະ. ອັນນີ້ຄືເສັ້ນທາງໂຮຈິມິນທຸກຄົນ ໃຊ້ກ້ອນຂີ້ຫີນອັນນີ້ໄດ໋ ນີ້ ຂີ້ຫີນດຳໆນີ້ ນີ້. ເວລາເຮົາໄປແຂວງຄຳມ່ວນເຮົາຈະເຫັນນະ ໄປແຖວລະວິງລະເວີນກໍເຫັນນະ. ຂີ້ຫີນດຳໆ ເຂົາເຈົ້າບົດຂີ້ຫີນດຳມາປູ ລົດຖັງ ລົດຊາ ລົດລຳລຽງອາວຸດສົງຄາມໄປໄດ້ສະບາຍໃນຍຸກສົງຄາມຕະກີ້ອະ. ເຂົາກໍ ເຫັນບໍ່ນີ້ ຕອນນີ້ຫຍ້າກະປົງແລ້ວ ເຂົາເຈົ້າບູລະນະຮັກສາປະໄວ້ນີ້ ໃຫ້ມັນເປັນແບບປະຫວັດສາດ ກໍບໍ່ໄດ້ຕົກບໍ່ໄດ້ແຕ່ງທຸກຄົນ. ເສັ້ນທາງເຮັດໃໝ່ກໍແມ່ນໄປທາງພຸ້ນ ເສັ້ນທາງເກົ່າກໍອັນນີ້ ກໍເສັ້ນທາງໂຮຈິມິນນີ້ແຫຼະ. ເຮົາມາເຮົາຊິເຫັນຂອບເຫຼັກມັນນີ້ ມີຮູ້ວ່າສ້າງຢູ່ໃນປີເທົ່າໃດ ຂ້ອຍກໍມີໄດ້ຂໍ້ມູນເລີຍ. ຖ້າວ່າໄດ້ຂໍ້ມູນຂ້ອຍຈະມາບອກທ່ານຜູ້ຊົມທີຫຼັງນະ. ທາງຂວາມືກໍຈະເປັນມັນຕົ້ນທຸກຄົນ. ໂອ້ຍ ອັນນີ້ຄືເສັ້ນທາງໂຮຈິມິນ ໂຮຈິມິນນີ້ ລາວເຮັດພຸ້ນເດ້ ໄກເດ້ ລະເສັ້ນທາງຂອງລາວ. ໃນຍຸກປົດປ່ອຍປະເທດຊາດ ເຂົາກໍເລີຍເຊີຊື່ທາງວ່າເສັ້ນທາງໂຮຈິມິນ ເສັ້ນທາງປະຫວັດສາດນັ້ນແຫຼະທຸກຄົນນະ. ບ້ານນາລົງເກົ່າ ຊິມີຮ້ານຄ້າ ຮ້ານຂາຍເຄື່ອງດື່ມນະ ຈະເປັນນ້ຳເຢັນໆ ບໍ່ຕຳບັກຫຸ່ງ ບໍ່ກິນໃຫ້ຊື່ນຫູຊື່ນຕາ ແລະມີນ້ຳມັນຂາຍພ້ອມ. ນ້ຳມັນເຂົາເຈົ້າຂາຍແບບນີ້ໄດ໋ ຂາຍໃສ່ປ້ຳນ້ອຍໆນີ້ແຫຼະ.ໂຕນີ້ກະໂຊນບໍ່ເຮີ້ຍ? ກະໂຊນບໍ່ ຫຼືອັນສັ່ງອັນນີ້? ອໍ ຮະ? ເອົາ ຄືສີແບບນີ້ ບໍ່ແມ່ນສີແດງເນາະ ອັນນີ້ຂອງແທ້. ອໍ ມາແຕ່ຫວຽດນາມເນາະ. ອິ້ວຂຶ້ນມານີ້ ນີ້ ເດ້ ເຂົາເຈົ້າຈະໝາຍເຄິ່ງລິດ. ອັນນີ້ລະຄືປ້ຳນ້ຳມັນໃນຊົນນະບົດນະ ບ້ານ ຫຼາຍໆບ້ານກໍມີໄດ໋ ຂາຍກັນແນວນີ້. ຜູ້ຄົນມີປ້ຳກໍຫິນເສື້ອກະຕຸກ ຫາຍເສື້ອກະຕຸກນຳເນາະ. ຊິເລີຜູ້ສາວກິນສົ້ມຕຳນະ ມາແຕ່ບ້ານເລີຍຊຸໂຕ. ຮະ? ປາ ຈັກຄົນ ຊິເລີຜູ້ບ່າວເດ້ ຫ້າຄົນ. ຢ່າວ່າໂສດຜູ້ບ່າວມາກິນນຳ ມີຜູ້ບ່າວ ມີຜູ້ບ່າວ. ໂອ້ຍ ລາລອຍເອີຍ ຕອນແລງພຸ້ນແຫຼະຜູ້ບ່າວເນາະ ກາງຄືນເນາະ ກາງເວັນນີ້ເຂົາໄປຫາຍິງນົກຜູ້ບ່າວ. ຢູ່ບ້ານເລີຍ ໂຕບ້ານນາລົງນີ້ ບ້ານແສນ ຢູ່ບ້ານແສນ. ໄປທາງເລີວ່າບ້ານແສນນີ້ ໂອ້ ແມ່ນບໍ່? ກາຍເມືອງໄປພຸ້ນບໍ່? ບ້ານແສນເກົ່າແສນໃໝ່ເດ້ເນາະ. ແສນໃໝ່. ອໍ ບ້ານແສນໃໝ່. ຕັ້ງພາກັນມາກິນຕຳນີ້. ໂອ້ ຜູ້ແຊຜູ້ສາວ ອັດສາມຄັນໜຶ່ງບໍ່? ລົດຈັກສອງຄັນ. ອໍ ອັດສາມ ອັດສອງ. ນີ້ພໍ່ຄ້າເພິ່ນເສີບອາຫານ. ໂອ້ ສຸດເຈັກ ຕຳເພິ່ນເລີຍ ເຂົາເອີ້ນຕຳຕີນ. ຕຳອື່ນກໍມີຕຳເນາະ ຕຳຕີນເນາະ. ຕຳໃຈກໍມີບໍ່? ຖາມເບິ່ງດູ ມີບໍ່ຕຳໃຈ? ບໍ່ມີເນາະ. ຜູ້ນີ້ນ້ອງເພິ່ນເລີຍຜູ້ນີ້. ແນະນຳຊື່ເບິ່ງດູ. ນ້ອງເພິ່ນເລີຍຜູ້ນີ້. ແລ້ວລະບໍ່? ສັກໄຫ້ແລ້ວບໍ່? ຈັດຈ້ອຍແລ້ວລະບໍ່? ເຈີແລ້ວເນາະ. ເຮັດໄຫ້ເບິດແລ້ວເນາະ ຊຸມເຈົ້າເນາະ. ປູລູປອຍລອຍຢູ່ນະ. ໂອ້ ເປັນຕາແພງເນາະ ລູກຫຼານເນາະ. ກິນ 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 ມີໄດ້ລົບກວນລະ. ຜູ້ນີ້ກະແຕ່ງອັດໜ້າໄວ້ພ້ອມ. ໂອ້ ສາວເສື້ອດຳ ສາວເສື້ອດຳ. ອາຍກ້ອງ. ຈັ່ງໃດໄປເຫັນຕົວເອງໃນໂທລະສັບ. ມາແລ້ວກະເຊົາ. ບໍ່ໄດ້ເຊົາ ໄດ້ອໍເດ້. ແຊງຢູທູບເດ້. ອໍເດ້. ຜູ້ນີ້ກະປິດຫຼັງເຊີ. ເອົາ ກິນເລີຍເດີ ກິນເລີຍເດີ ກິນເລີຍ ກິນເລີຍ. ກິນໃຫ້ຜູ້ບ່າວເບິ່ງເລີຍ ກິນແຊບໆໂລດ. ຢູ່ໃນບ້ານນາລົງນີ້ກະເປັນບ້ານທີ່ມີເສັ້ນທາງປະຫວັດສາດ ຫຼືເສັ້ນທາງໂຮຈິມິນນີ້ຍາວກວ່າໝູ່ຢູ່ໃນຂອບເຂດເມືອງນອງ. ເສັ້ນທາງໂຮຈິມິນນີ້ມີຢູ່ຫຼາຍບ້ານ ຫຼາຍເມືອງ ຫຼາຍແຂວງໄດ໋ນະ. ຢູ່ທາງແຂວງຄຳມ່ວນນີ້ກະມີຄືກັນ ໂດຍສະເພາະຄືເສັ້ນທາງໜອງມ້າ ແລ້ວກະເສັ້ນທາງໄປຫົວແຮດກະມີຄືກັນ. ນອກຈາກນັ້ນຢູ່ແຂວງສະຫວັນນະເຂດເຮົາກະຄືຢູ່ນີ້ແຫຼະ ຖ້າຈະໄດ້ເຫັນຮ່ອງຮອຍທີ່ວ່າຊັດເຈນ. ເຂົາເຈົ້າຈະເອົາເຮັດເຫຼັກຂັ້ນໄວ້ ເພື່ອອະນຸລັກປົກປັກຮັກສາໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງນະ. ແລ້ວກະຢູ່ເມືອງເຊໂປນກະພຸ້ນແຫຼະ ເຂດລະວິງລະເວີນພຸ້ນນະ ເສັ້ນທາງໄປຕາແສງລະໂກກະມີນະ. ແຕ່ວ່າທາງໄປລະໂກນີ້ຫາໄດ້ຮັບການປົວແປງບູລະນະຄືນໃໝ່ລະ ກະເປັນຕາມເສັ້ນທາງໂຮຈິມິນນັ້ນແຫຼະ. ກະຍັງອີກເສັ້ນທາງໜຶ່ງທີ່ມຸ່ງໄປພຸ້ນລະ ອອກໄປສູ່ແຂວງຂອງບິງນະ ກະຄືລະວິງລະເວີນ ຜ່ານປ່າດົງໄປນະ ກະຍັງຫຼາຍບ່ອນທຸກຄົນ. ອັນນີ້ຄືຢູ່ເຂດບ້ານນາລົງເກົ່ານີ້ກະໂອເຄຢູ່. ໃນເມື່ອມາແລ້ວ ບັນຍາກາດຍາມແລງໆ ມື້ນີ້ ບໍ່ຊິຫອມກະຊິໄດ້ພາພໍ່ແມ່ພີ່ນ້ອງເຮົາທ່ຽວຊົມເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າຢູ່ຕາມໝູ່ບ້ານຕ່າງໆ ນັ້ນເດ້. ອັນນີ້ເຂົາເຮັດຮົ້ວອ້ອມໄວ້ ມີເຮືອໝູໄດ໋ ມີເຮືອໄກ່ ເຮົາໄປຄິດໄປເຄໂຊນມັນຕົ້ນຂອງເຂົາເຈົ້າ. ເປັນບັນຍາກາດຍາມແລງໆ ທຸກຄົນເອີຍ ກຳລັງກັບຈາກໄຮ່ຈາກສວນ ກຳລັງໜຶ້ງເຂົ້າເປົ່າໄຟຢູ່ແຫຼະ ບັນດາຍາດຕິພີ່ນ້ອງເຮົາ. ໂດນແລ້ວບໍ່ໄດ້ມາແຖວນີ້ນະ ມື້ນີ້ມາຜູ້ດຽວເດ້. ໄປຍ່າງເລາະເບິ່ງບ້ານເຮືອນຂອງເຂົາເຈົ້າ. ນີ້ໜ້າຈະເປັນຊົນເຜົ່າມັງກອງຄືກັນທຸກຄົນ. ຊົນເຜົ່າມັງກອງແຖວນີ້ເຂົາເຈົ້າມີຄົກຕຳເຂົ້າທີ່ເຮັດໂດຍຊີມັງໄດ໋ແຖວນີ້ໄດ໋. ກະໄດ້ຍິນສຽງລົດຜ່ານຕາມທາງແບບທຸກມື້ທຸກມື້ເລີຍ ລົດຂົນສົ່ງພີ່ນ້ອງ. ຫັ້ນເດ້ ເຂົາເຈົ້າຖືຜີຕາແຫະ ບໍ່ຖືຜີເພິ່ນລະບຸ ເຂົາເຈົ້າເຊື່ອຖືຜີນະ. ເຫັນເຂົາເຈົ້າເອົາລົງມາໄວ້ຢູ່ຕາລາງ ຜີປູ່ຜີຍ່າ ຜີບັນພະບຸລຸດເຂົາເຈົ້າ. ຊົນເຜົ່າແຖວນີ້ສ່ວນຫຼາຍເຂົາເຈົ້າເຊື່ອຖືຜີນະ. ຫັ້ນເດ້ ຄົກລຸ້ນໃໝ່ເດ້. ອັນນີ້ເຂົາເຈົ້າຈະມີໂຮງຫຼໍ່ ເຂົາເຈົ້າຈະຊື້ມາ ແລ້ວກະຕຳເລີຍນະ ກະຫຼຸດຜ່ອນຈາກການຕັດໄມ້ມາເຮັດທຸກຄົນ. ບາງບ້ານເຂົາເຈົ້າໄປຕັດເອົາໄມ້ມາເຮັດກະໄປດີອີກແບບໜຶ່ງ. ອັນນີ້ ໂຕນີ້ມັນຈະ ຖ້າວ່າເຮົາຕຳໄປເລີຍ ມັນຈະມີຂີ້ດິນຊາຍ ຂີ້ປູນມາເນາະ. ອັນນີ້ເຂົາເຈົ້າຊື້ມາເລີຍປະມານ 3-4 ແສນກີບນີ້ ຢູ່ສະເຂົາເຈົ້ານະ. ມື້ເລີ ຜູ້ເລີເຮືອນຄອບຄົວເລີ່ມມີໄຟຟ້າ ມີໂຮງສີ ເຂົາເຈົ້າກະໄດ້ຕຳຕາມເຄີຍ ເຫັນຂີ້ແກບເຕັມຢູ່ນີ້ນະ. ຍັງໄດ້ໃຊ້ຊີວິດແບບດັ້ງເດີມຢູ່ ເຖິງວ່າມີໄຟຟ້າແລ້ວກະຕາມ. ເດ້ ຫໍຜີເຂົາເຈົ້າກະໄດ້ ຮອດວັນສິນມາເຂົາເຈົ້າກະເອົາລົງມາບູຊາ. ນີ້ຄືຄວາມເຊື່ອຖືຂອງເຂົາເຈົ້າ. ໄປທາງພຸ້ນຈະເອາະໄຮ່ເອາະສວນເຂົາ. ຫັ້ນເດ້ ຍັງບໍ່ທັນມາຕາໜ້າກັນຫຼາຍ. ເອົາ ບ້ານນາລົງເກົ່າພີ່ນ້ອງ ເປັນຂອບເຂດຂອງເມືອງນອງ. ມີໂຮງສີຂະໜາດນ້ອຍ ໂຮງສີແບບເຊື່ອໄຟຟ້າທຳມະດາ ໂຮງສີນ້ອຍໆ ທຸກຄົນ. ບັນຍາກາດຍາມແລງ ມາແຕ່ໄຮ່ແຕ່ສວນແລ້ວ ແຊວໆ ລະ. ຜູ້ບາງຄົນກະຍັງບໍ່ທັນມາ ເລີ່ມອາບນ້ຳໄດ້ດຽວນີ້ໄດ໋. ຄ່ຳທາງນີ້ເລີ່ມອາບນ້ຳລະ ບັນດາແມ່ຍ່າແມ່ຍິງ. ຜູ້ຊາຍເຮົາກະມາແຕ່ນາ ແລ້ວກະແກ່ຟືນມາພ້ອມ. ລົດຈັກເຂົາເຈົ້ານີ້ແຕ່ງເຊີ ສຳລັບແກ່ໂກຍແກ່ຟືນຄັກຂອງເຂົາເຈົ້າເຮັດ ສະດວກສະບາຍໃນການໄປໄຮ່ໄປສວນ. ເຂົາເຈົ້າຈະມີຕູບ ແຕ່ລະເຮືອນແຕ່ລະເຮືອນມີຕູບ. ເດ້ ຜູ້ເລີສ້າງຄອບຄົວໃໝ່ເປັນເຮືອນນ້ອຍໆ ແບບນັ້ນ. ເດ້ ຍາມຮ້ອນໆ ເຂົາເຈົ້າກະນັ່ງຫຼິ້ນຕາມນີ້ແຫຼະ ເອົາໄມ້ຢາງໂບງມາເຮັດຕູບເຂົາເຈົ້າ. ນັ່ງເຢັນໆ ຮົ່ມກໍບໍ່ມີ. ອໍ ອັນນີ້ຄືບ່ອນເຂົາເຈົ້າອາບນ້ຳ. ອັນນີ້ນ້ຳສ້າງບາດານ ເຂົາເຈົ້າເຈາະນ້ຳບາດານໃສຄືກັນກັບບ້ານເຮົາ ເພາະວ່າບ້ານນີ້ໄກຈາກແມ່ນ້ຳລຳເຊ. ແຕ່ລະຄົນກໍຈະມາອາບຢູ່ນີ້. ອັນນີ້ນ້ຳໂຍກນະ ແຕ່ເຫິງເລືອກບໍ່ອອກເນາະ. ອໍ ອັນນີ້ຄືນ້ຳເຂົາ ບາງຄົນເຂົາເຈົ້າກໍຊື້ເອົານ້ຳກິນ. ພຸ້ນ ປົບໄປພຸ້ນ ໄປຜູ້ສາວສ່ຳນ້ອຍ ໂຕແລ່ນເຂົ້າປ່າມາແລ້ວພຸ້ນ. ເຂົາເຈົ້າອາຍກ້ອງຂ້ອຍ ປົບເຂົ້າປ່າມາແລ້ວ. ລົມປົບວຶ່ນໆໄປ. ເດ້ ສວນຜັກນະ. ໂຕນີ້ເຂົາເຈົ້າເອົາມາໃຊ້ກັນຫຼາຍ ເປັນແຂງໆ ກັນໄກ່ກັນເຜື່ອໄດ້ດີໄດ໋ໂຕນີ້. ເອົາ ອັນນີ້ຕູບມຸງດ້ວຍໃບ ມຸງດ້ວຍໄມ້ພຸງໄມ້ພາງ. ເຮົາມາເຫັນແລ້ວກະ ການດຳລົງຊີວິດຂອງເຂົາກໍຢູ່ແບບບ້ານໆ ທຸກຄົນນະ. ປຸກເຮືອນໄປຕາມເນື້ອທີ່ດິນປຸກສ້າງເພື່ອມັນ ຕາມສະພາບເງື່ອນໄຂ ເອົາຫຍ້າມາມຸງ ແລ້ວກະພາລູກພາຫຼານຢູ່ຮົ່ມໄປຈັ່ງຊີ້ແຫຼະ ໃນຍາມທີ່ມັນແດດໆ. ເຈົ້າກໍຂະຫຍາຍບ້ານອອກໄປເລື້ອຍໆ ພວກເນື້ອທີ່ປຸກສ້າງເຂົາເຈົ້າຫຼາຍ ແລ້ວກໍເນື້ອທີ່ທຳການຜະລິດກໍຫຼາຍ ກໍເປັນບ້ານທີ່ສະອາດທຸກຄົນ ຢູ່ກັນແບບສະບາຍໆເລີຍ. ມີໄຟຟ້າໃຊ້ ມີສັນຍານອິນເຕີເນັດ ແຕ່ລະຄົນຈະເຮັດ ແຕ່ລະເຮືອນຈະໄດ້ເຮັດຕູບໄວ້. ອັນນີ້ຄືບ່ອນນັ່ງພັກຜ່ອນ ເວລາມາຕະເວະເມື່ອຍໆ ເຂົາເຈົ້າກະມານັ່ງພັກຜ່ອນ ມານອນຢູ່ນີ້ແຫຼະ. ຍາມເດືອນ 4 ເດືອນ 5 ກໍນອນເຢັນຢູ່ນີ້. ກີ່ເຂົາເຈົ້ານີ້ ບ່ອນຕຳຫຸ ເຮັດສິ້ນເຂົາເຈົ້າແຖວນີ້ ເຂົາເຈົ້າເຮັດສິ້ນ ເຮັດເສື້ອ ຕ່ຳຜ້າ ຕ່ຳແພຕ່າງໆ ທີ່ເປັນເອກະລັກຂອງເຂົາລະ. ເຂົາສືບທອດມາແຕ່ສະໄໝພວກເບະເຮົາພຸ້ນແຫຼະ ສອນລູກສອນຫຼານເຮັດ ຄືຕ່ຳຫຸຂຽນຝ້າຍເປັນ. ເຂົາເຈົ້າກໍເຮັດມາທຸກມື້ນີ້ ຜະລິດເອົາເອງ ເຂົາເຈົ້າກໍໄດ້ ມັນກະປະຢັດລາຍຈ່າຍໄປໄດ້ເຕີບ. ຖ້າວ່າຕົກໄປຮອດຍາມໜ້າໜາວນີ້ ໝູ່ບ້ານເຂດເມືອງນອງເຢັນ ອາກາດອຸນຫະພູມຕ່ຳໆເດ້ ອາກາດເຢັນໆ. ບ້ານນີ້ຈະແຕກຕ່າງກັບບ້ານເຜົ່າຕາໂອ້ຍເດີທຸກຄົນນະ. ບ້ານເຜົ່າຕາໂອ້ຍນີ້ເຂົາເຈົ້າປຸກເຮືອນທີ່ໆໃສ່ກັນເລີຍ ຈຸ່ມເຈ້ອ້າຍເອື້ອຍນ້ອງດຽວກັນນີ້ ເຂົາເຈົ້າຈະຢູ່ເຄີໆກັນເລີຍ ປຸກເຮືອນຕິດໆກັນ. ແຕ່ວ່າຊົນເຜົ່າເມືອງກອງນີ້ ເຂົາເຈົ້າປຸກເຮືອນຢູ່ໄກໆກັນ ຈະແຕກຕ່າງກັນໜ້ອຍໜຶ່ງ. ຜູ້ນັ້ນກໍໜຶ້ງເຂົ້າເປົ່າໄຟເລີຍ. ເຮັດຢູ່ເຮັດກິນໃນຍາມແລງໆ ຕຳ ຕອນເຮົາມາຕອນເຊົ້າຍັງໄດ້ເຫັນນີ້ ກະດົງຟັດແດ່. ອັນນີ້ຈະເປັນຄົກ ມີສະພ້ອມ. ໄປອາບນ້ຳລະ ເປີຍເດີເນາະ. ເປີຍເດີລະຄືອາບນ້ຳ ພາສາປາໂກະກະໂດເຂົາ ໂອມເດີ ໂຮມເດີ ແມ່ນອາບນ້ຳ. ແຕກຕ່າງກັນຫຼາຍເດ້ ພາສາປາກເວົ້າແຕ່ລະທ້ອງຖິ່ນມັນມີຄືກັນ. ໂອ້ ໜຶ້ງເຂົ້າເດ້. ໂອ້ ຄ່ອຍໂດຍບໍ່? ຄ່ອຍໂດຍບໍ່? ໜຶ້ງເຂົ້າເນາະ. ຜູ້ຊາຍເຮັດວຽກຊ່ອຍຄອບຄົວໄດ້ດີນະ. ຜູ້ບາງຄົນກໍມີນ້ອງຍິງກະຜູ້ຍິງເຮັດນະ. ບາງຄົນກໍມີຜູ້ຍິງກັບລູກຜູ້ຊາຍເຮັດ. ພໍ່ແມ່ນີ້ມີທັນມາແຕ່ໄຮ່ແຕ່ສວນແລ້ວ ພໍ່ແມ່ນະຍັງຢູ່ປ່າຢູ່ດົງ. ຜູ້ບາງຄົນກໍມາແລ້ວ ສຽງລົດຈັກຕືດຕາດຕືດຕາດ. ພຸ້ນ ທະຫານຍາມດັງ ເຮົາອຸກໆ. ອໍ ມີສັນຍານເນາະ ມີສັນຍານເນາະ. ເບິ່ງສັນຍານອິນເຕີເນັດໄດ້ສະບາຍແຖວນີ້ ເບິ່ງສື່ສານອອນລາຍຕ່າງໆ. ຜູ້ ແຖວນັ້ນຈະເປັນເລົ້າເຂົ້າເຂົາເຈົ້າທັງນັ້ນເລີຍ. ເຮົາເຫັນຫຼາຍທີ່ສຸດຄືໄມ້ຢາງໂບງແຖວນີ້ ເຂົາເຈົ້າມີສວນຢາງໂບງ. ແຕ່ມີເຫັນກາເຟແຖວນີ້ ເນື່ອງຈາກວ່າອາກາດມັນເປັນເຂດພື້ນທີ່ທີ່ອາກາດຮ້ອນເດ້ ອາກາດມີເຢັນໄປເລີຍນະ. ກະເລີຍເຂົາເຈົ້າກໍບໍ່ໄດ້ປູກກາເຟແຖວນີ້ ເຂົາເຈົ້າປູກແຕ່ຢາງໂບງແຖວນີ້. ອໍ ຈ້າໂດຍລະ ຈ້າລະແວດເຖາະເອີຍ ໄດ້ອາຫານພຸ້ນເລີ ກິນຂຽດກິນອາບັງເນາະ. ໄດ້ກິນອາບັງແລ້ວບໍ່ຍາມນີ້? ອາບັງ ເລີຍນີ້. ອໍ ເອົາບັ້ງເນາະ. ກິນໜໍ່ໄມ້ລະ. ໄດ້ກິນໜໍ່ໄມ້ແລ້ວ. ອໍ ມາແຕ່ນະ ມາແຕ່ໄຮ່ແລ້ວນີ້. ເຮັດວຽກນີ້. ອໍ ຕີບລັອກ ອໍ ຕີດິນບລັອກ. ມາກິນນຳ. ເອົາເລີຍ ຕາມສະບາຍ ເຊີນແຊບ. ກິນດັກ ກິນເອົາບັ້ງແລ້ວ. ດັກຫຍັງ ອາຫານບ້ານເຮົາ. ດັກຫຼິ້ນໄມ້. ມັກຫຼິ້ນໄມ້ ມັກຫຼິ້ນໄມ້ ແລະ ມັກ ພາສາໄທເອີ້ນມັກຫຼິ້ນຟ້າ. ໂອ້ ປູກຜັກນີ້ຄັກເນາະ ປູກຢູ່ເທິງເລີຍເນາະ. ອໍ ນີ້ໝາກໄມ້ເຂົາເຈົ້າປູກນີ້ ເຫັນບໍ່ນີ້ ຄວາມດຸໝັ່ນຂອງເຂົາ ປູກໄວ້ກິນ. ໂອ້ ເຮັດດິນບລັອກ ມີໂຮງງານດິນບລັອກ ສະບາຍເອີຍ. ເອົາ ປົບລະ ປ່ອຍເດີເນາະ. ເອົາ ມີລົບໂກນໄດ໋ ອາບເລີຍ ຕາມສະບາຍເນີ. ເອົາ ເຂດນີ້ນີ້ ຫຼັງຄາເຮືອນທີ່ໆຢູ່ໃນແຖວນີ້. ໂອ້ ໂອ້ ພາກັນດັງໄຟເຮັດຢູ່ເຮັດກິນແຊວໆ ຍາມແລງ ລຸໆຫຼານໆ ຕົ້ມໜໍ່ໄມ້ກິນສ່ວນຫຼາຍ. ຮອດຍາມໜໍ່ໄມ້ແລ້ວ ຍາມ ເຮືອນເຂົາເຈົ້ານີ້ກໍບໍ່ໄດ້ເຮັດເຍີະນະ ເຮັດພໍດີເລີຍ ສອງຫ້ອງ ຢູ່ກັນແບບລຽບງ່າຍ ໃຊ້ຊີວິດຕາມທຳມະຊາດ ຫາເຄື່ອງປ່າຂອງດົງມາເປັນອາຫານ. ອັນນີ້ ຍາມເຂດ ຫາການເຂດ ຍາມໜໍ່ໄມ້ ຫາໜໍ່ໄມ້ມາແກງກິນ ຕົ້ມກິນ ຈ້ຳແຈ່ວ. ເອົາ ອາຫານທີ່ປອດສານພິດທີ່ສຸດທຸກຄົນເອີຍ ກໍຄືໜໍ່ໄມ້ເຮົານີ້ແຫຼະ. ນີ້ ບັນຍາກາດຍາມແລງ ດັງໄຟຄວັນຕວດຕຽດຕວດຕຽດ ລຸໆຫຼານໆ. ເອົາ ມື້ນີ້ມີໄດ້ຖືນົກຂະໜົມມາຕ້ອນເດັກໆເພິ່ນ ເອົາໄວ້ລອບໜ້າກ່ອນ ຕິດໜີ້ກ່ອນ. ເຮັດກິນເດ້ນີ້. ອໍ ເຂົາເຈົ້າຊິຫຸງເຂົ້າ. ເອົາ ເຮືອນນີ້ ເຮືອນບູຮານດັ້ງເດີມນີ້ກໍຍັງຫຼາຍຫຼັງຢູ່ນະ. ຫຼັງນີ້ກໍແບບເກົ່າແກ່ລະ ຕັ້ງແຕ່ຈັກເທົ່າໃດປີແລ້ວນີ້ ສັງກະສີຈົນປືດຈົນມ້າງໝົດລະ. ນີ້ ອຸປະກອນທີ່ເຂົາເຈົ້າໃຊ້ນີ້ກໍເປັນກະຍັງ ກະຍັງນີ້ພາສາເຂົາເຈົ້າເອີ້ນອາຍັງນະ. ໂອ້ ແບ້ເຂົາເຈົ້າເອົາເຫົາເຄາະໄວ້ແລ້ວ ປະມານ 9 ໂມງ 10 ໂມງເຊົ້າເຂົາເຈົ້າຈະປ່ອຍ ຫຼື 11 ໂມງ. ບ້ານເຮືອນກໍຈະຍາວເຍາະເລາະໄປຕາມປ່ານີ້ແຫຼະທຸກຄົນ. ເປັນພື້ນທີ່ທີ່ກວ້າງຂວາງ. ອັນນີ້ຈະເປັນເລົ້າເຂົ້າ ມຸງແປ້ນນະໂຕນີ້ ຄ້າຍໆຄືຜູ້ໄທ ໄອເດຍຄົນຜູ້ໄທເຮົາກໍເອົາແປ້ນມາມຸງແບບນີ້ແຫຼະ. ເອົາ ວິຖີຊີວິດຊົນເຜົ່າມົງກອງ ເຂດບ້ານນາຫຼົງເກົ່າທຸກຄົນ. ມັນເຍີະແລ້ວມັນຢູ່ຈັບມະ ມັນນີ້ເປັນຄືເຂົານຸ່ງສິ້ນນະມັນ ນຸ່ງສິ້ນຄືກົກໄມ້ນີ້ ໄມ້ໝາກເມ. ໂອ້ ເນື້ອທີ່ທຳການຜະລິດກວ້າງຂວາງຂະໜາດເລີຍ. ຜູ້ຄົນກໍຢູ່ເຮືອນເອົາລຸ. ເອົາ ວິວຍາມແລງພີ່ນ້ອງ ຕາເວັນກຳລັງຊິຕົກດິນລະ. ອັດສາມ ຜູ້ຍິງຂັບລົດເກັ່ງເນາະ. ໂອ້ ແມ່ນຫຍັງອັນນີ້ ເບັດ? ເບັດ ໄປໃສ່ເບັດຢູ່ພາຍລວມ. ອໍ ອັນນີ້ກຳລັງຊິໄປ? ເມືອແລ້ວ. ເມືອແລ້ວ. ໂອ້ ໃສ່ແລ້ວກໍໂຕນີ້ບໍ່ມີຂຽດ. ໂອ້ ເອົາເມືອອີກ. ຂຽດບໍ່ພໍແລ້ວເອົາກັບຄືນ. ກັບຄືນ. ພໍໄດ້ກິນປາເນາະ. ຄັນຖືກກໍໄດ້ກິນຢູ່. ອໍ ໂອ້ ຖືກແມ່ນຄວາມເຈົ້າ ຄັນຖືກກໍໄດ້ກິນ. ແຕ່ວ່າຢູ່ເຮືອນ ເຮືອນຢູ່ພຸ້ນ. ນີ້ເຮືອນຂ້ອຍ. ອໍ ໃກ້ນີ້. ອໍ ໝານໆ ມື້ອື່ນເຊົ້ານີ້ຢາມແມ່ເນາະ. ໂດຍ. ອໍ ເກັບ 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 ເກັບໃນ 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 ເກັບ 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 ເກັບ. ເພິ່ນຊິເອີ້ນວ່າໂງ່ຫຼືໝູເພິ່ນປະມານນີ້ ເພາະວ່າຕອນແລງໆນີ້ ເຂົາເຈົ້າຈະເກີໝູເດ້. ອໍ ເຂົາເຈົ້າເອີ້ນວ່າໂງ່ເຂົາ. ອໍ ມັນຈະມີຊື່ຂອງມັນເລີຍໄດ໋ ໂງ່ນະ. ອໍ ອັນນີ້ຄືວິທີການເອີ້ນເອົາສັດລ້ຽງມາເຮືອນໃນຕອນແລງໆ ພີ່ນ້ອງ. ຜູ້ບາງຄົນກໍເອີ້ນເອົາໝູ. ໂອ້ຍ ສະອອນໝູເຈົ້າ ໝູລາວຕຸ້ຍໆ. ຍາມກາງເວັນນີ້ເຂົາເຈົ້າຈະປ່ອຍມັນໄປຫາກິນຈາກທຳມະຊາດນະ ໝູ. ເອົາໆ ກິນ ກິນ ໄດ້ອາຫານພຸ້ນເລີ ຈ້ຳແຈ່ວເນາະ ຈ້ຳແຈ່ວ ຈ້ຳເອົາໜໍ່ໄມ້. ອັນນີ້ຄືສະຖານທີ່ທີ່ເຂົາເຈົ້າຈັດສັນສະເພາະເອົາສັດລ້ຽງໄວ້ເດ້. ເພື່ອສະສົມຝຸ່ນມັນ ຂີ້ງົວຂີ້ຄວາຍກໍໄປເຊີຜັກ ເອົາໄປເຊີເຄື່ອງປູກ ໄປເຊີມັນຕົ້ນຕ່າງໆ ທຸກຄົນ. ເອົ້າ ຜູ້ສາວໄປຫຼິ້ນໄດ໋ຍາມຄ່ຳ ຕອນແລງໆ ເຮົາເມືອງພຸ້ນເດ້ ເດີນທາງໄປພຸ້ນລະຄືເຮົາເທດສະບານເມືອງນອງເດ້. ບັນຍາກາດຍາມແລງ ເອົາເຄາະ ເອົາໂງ່ເຮົາເຄາະເຮົາແລງແລ້ວ ເຮົາແຫຼະ ມື້ເຊົ້າພຸ້ນແຫຼະ ເຂົາຈະໄປຫາລ້ຽງມັນ ແບຫຼາຍເດ້ ແບເຂົາເຈົ້າ. ອັນນີ້ເຂົາເອີ້ນວ່າພໍໄດ້ແກ້ໄຂໃນຍາມເຈັບເປັນເອັນອຸ່ນ ເພາະວ່າເຜົ່າບຣູເຮົານີ້ສ່ວນຫຼາຍກໍເຊື່ອຖືຜີ ເຊື່ອຖືຜີຕ້ອງມີການເຍົາ ມີການຈ້ຳຜີ ມີການແກ້ຮີດ ຕາມຮີດຄອງປະເພນີຂອງເຂົາ. ສະນັ້ນຕ້ອງມີສັດລ້ຽງ. ຕະລະປຶກເນາະ ຈັກຕອກ ຈັກຕອກ ຊານເລີຍໂພ ຕາເຂົ້າເຍົາ. ຮະ ເຮັດກະໂຕກ ເຮັດອັນນັ້ນບໍ່? ເຮັດຕິບເຂົ້າບໍ່? ເອີ. ຕະຕິບໂດຍ. ເອີ. ໂອ້ ມາຕະເຂົ້າ ເຮັດຕິບເຂົ້າ ໂຍດ ໂຍດ ເປັນເປ້ເປັນລອຍ ເປັນລອຍແລ້ວລູກເອີຍ. ອໍ ເຮັດຫຍັງບໍ່ໄດ້ ເຮັດຫຍັງ ເຮັດໄຮ່ເຮັດນາບໍ່ໄດ້ພໍ່ນີ້ ຢູ່ແຕ່ເຮືອນເລີຍ ຢູ່ເຮືອນເລີຍ. ອັນນີ້ແມ່ແຫຼະຕັດ ນີ້ແມ່ເກົ່າເຮັດຕັດ. ອໍ ແມ່ໄປຕັດມາໃຫ້. ເອີ ເຮັດເຕັບ ລາຊາຕິບເຂົ້າ ເຮັດຕິບເຂົ້າ ຂາຍຕິບເຂົ້າ ຊື້ເຂົ້າ. ອໍ ຊື້ເຂົ້າກິໂລລະ. ເອີ ໄມ້ພົງນີ້ເນາະ. ເອີ ກຣຳບໍ່ ໄມ້ພົງນີ້? ເອີ ກຣຳ ກຣຳ. ຂາຍໜ່ວຍຈັກແສນເຈົ້າຂາຍ? ເອີ ກໍ 50 ເອົາ. ໂອ້ ໜ່ວຍໜຶ່ງ 50 ພັນກໍມີ. 20 ພັນກໍມີ. ເອີ. ເຂົາຄິດດູຄົນທຸກເດ້. 5 ແສນໜຶ່ງກໍເອົາ 50 ກໍເອົາ. ໂອ້ ຊື້ເຂົ້າກິນນັ້ນແຫຼະລູກ. ຊື້ເຂົ້າກິນ. ລູກຫຼານເດ້ ບໍ່ໄດ້ຢູ່ນຳບໍ່? ບໍ່ມີ ສອງຄົນນີ້ແຫຼະ. ຍ້າຍຄອບຄົວໄປແລ້ວເນາະ. ແຍກຄອບຄົວແລ້ວ ໄດ້ເກີດຄອບຄົວແລ້ວ. ພຸ້ນ ເຂົາຢູ່ວິລະພຸ້ນ ລູກຜູ້ໜຶ່ງ ຢູ່ວິລະພຸ້ນ. ໂອ້ ເອົາເມຍຢູ່ພຸ້ນບໍ່? ເອົາເມຍຢູ່ພຸ້ນ ຢູ່ພຸ້ນແຫຼະ. ໄປຢູ່ນຳ ພໍ່ເຖົ້າແຫຼະ ເຮືອນ ຢູ່ນຳພໍ່ເຖົ້າແມ່ເຖົ້າ. ເອີ ໄປຢວກ. ເອີ ຢູ່ນຳພໍ່ແມ່ເຖົ້າແຫຼະ. ອໍ ສອງຄົນເຖົ້າແຫຼະ. ລູກສາວກໍບໍ່ມີ? ລູກສາວໄດ້ຜົວແລ້ວ. ເມືອເຮືອນຜົວເຊ? ເອີ. ອໍ ບ້ານນາລ່ອງ ບ້ານນາລ່ອງພຸ້ນ. ເອີ ບ້ານນາໂລະ. ໂອ້ ກໍເລີຍບໍ່ມີຜູ້ຢູ່ລ້ຽງພໍ່ລ້ຽງແມ່ເລີຍເນາະ. ໂອ້ ສອງຄົນ ພໍ່ນີ້ເປັນລອຍເລີຍນີ້. ເອີ ເປັນລອຍ ລອຍເລີຍນີ້ ຍ່າງໄປບໍ່ໄດ້. ສະປືນບໍ່? ເອີ. ມຶນຢູ່ບໍ່? ມຶນເລີຍນີ້. ອໍ ມັນມຶນເນາະ. ອິນອັນນີ້ມັນຢູ່ນີ້ ອິນອັນນີ້ຢູ່ນີ້ ຍ່າງບໍ່ໄດ້ ໄປບໍ່ໄດ້. ເອີ ລົງເຮືອນໄດ້ຢູ່? ໄດ້ ຄ່ອຍໆ ນັ້ນ. ອໍ ຄ່ອຍລົງ. ເອີ ເຮັດໄຮ່ນາບໍ່ໄດ້ ເຮັດຫຍັງບໍ່ໄດ້ ເຮັດເຕັມແຫຼະໄດ້. ມີແຕ່ຈັກສານນີ້ຂາຍອັນນີ້ໄປຊື້ເຂົ້າເນາະ. ເອີ ກໍໄປຊື້ຢູ່ນີ້ແຫຼະ ໃຜຈະໄດ້. ໂອ້ ທຸກເລີຍລູກເອີຍ. ນີ້ເຮືອນນີ້ລູກໄດ້ເຮັດເດ້ ລູກຜົວ ລູກຜູ້ຍິງຜົວມາໄດ້ ລູກເຂີຍ ລູກເຂີຍໄດ້ເຮັດເຮືອນນີ້ເດ້. ອໍ ລູກເຂີຍເຮັດເຮີ. ເຂົາຢູ່ບ້ານນີ້ແນ່ຊ່ວຍ. ອໍ ເຮືອນນີ້. ອໍ ຢູ່ກັນສອງເຖົ້າ. ເປັນແຕ່ເຮົາມາເບິ່ງແລ້ວກໍ ສອງຄົນນີ້ແຫຼະ. ເປັນຕາເຫັນໃຈຢູ່ພີ່ນ້ອງເອີຍ. ອາຊີບຫຼັກເພິ່ນກໍເຮັດໄຮ່ກໍເຮັດບໍ່ໄດ້ແລ້ວ. ລູກຜູ້ຊາຍຜູ້ໜຶ່ງໄປສູ່ເມຍຢູ່ວິລະ. ເອີ. ສອງຄົນນີ້ແຫຼະເບິ່ງເລີຍ. ລູກຜູ້ຍິງ ອັນນີ້ເຈັບນີ້ ເຈັບນີ້ ນີ້ເດ້ ເຈັບນີ້ ເຈັບນີ້. ເຖົ້າແລ້ວ ມີບ່ອນເຈັບເນາະ. ຫຼາຍເຈັບດ້ວຍ. ເອີ ເຈັບບ່ອນຫັ້ນບ່ອນນີ້ ເຖົ້າແລ້ວເນາະ. ເອີ ແຕ່ຄິດນີ້ພໍໄດ້ນອນຄືນຄິດບໍ່ດີ. ມັນຜູ້ດຽວໂຕ ມັນໝູ່ນອກກວ່າສອງຄົນຄືພໍ່ເດ້. ຄືໂຕນີ້ ເອີ ເຮັດຫຍັງບໍ່ໄດ້ ເຮັດຫຍັງໄດ້ ແຕ່ປາກຢາກກິນດ້ວຍ. ເອີ ທ້ອງຢາກ ປາກຢາກກິນນັ້ນນະ. ທ້ອງກໍເຍອະ ປາກກໍຢາກກິນເນາະ. ເອີ ປາກຢາກກິນ ແຕ່ວ່າເຮັດໃຫ້ຕາບໍ່ໄດ້. ໄປເຮັດໄປຄືໝູ່ ໄປເຮັດບໍ່ໄດ້. ໂອ້ ບໍ່ໄດ້. ຫາກິນບໍ່ໄດ້ ໄປຫາຂຽດຫາ ບໍ່ໄດ້ເອົາລູກໃພ້ມັນຕະວິລະມາຢູ່ພີ້ບໍ່? ໂອ້ຍ ເຂົາບໍ່ໄດ້ເມືອດ້ວຍ. ອ້າວ ເຂົາບໍ່ໄດ້ເມືອ ເຂົາບໍ່ຢາກຢູ່ນຳປູ່ນຳຍ່າ. ພໍ່ກໍບໍ່ມີເງິນຄຳ ກໍໄດ້ເງິນກໍບາງທີກໍເມືອ ບໍ່ມີເງິນ ບໍ່ ຄອບຄົວທຸກຍາກແລ້ວ ເຂົາບໍ່ຢາກຢູ່ນຳ. ເອີ ບໍ່ມີເງິນແລ້ວລູກໄປ ບໍ່ມີເງິນແຕ່ງມາ ວ່າຊັ້ນຊະເນາະ. ແມ່ນແຫຼະ ແມ່ນແຫຼະ ມີລູກ ບໍ່ມີເງິນແຕ່ງແລ້ວຢວກ. ບໍ່ແມ່ນເຂົາບໍ່ຢາກຢູ່ເນາະ ເຮົາບໍ່ມີເງິນ ບໍ່ມີເງິນເຮັດຮີດເຮັດຄອງ ເຂົາມັນແລ້ວເນາະ. ແມ່ນແຫຼະ ແມ່ນແຫຼະລູກເອີຍ. ຊົນເຜົ່າບຣູຄືກັນບໍ່ ລູກໃພ້ກະ? ເອີ ບຣູ ບຣູຢູ່ເມືອງວິລະ. ລາວເທິງນີ້ແຫຼະມັນເອົາ. ກໍເລີຍໄດ້ຢູ່ສອງເຖົ້າຕາມວາດ. ແຕ່ວ່າຕາດີເບິ່ງດີ ເຮືອນນີ້ເບິ່ງຄືນ້ຳໝອກນີ້ລູກ ຄືນ້ຳໝອກຕອນເຊົ້ານະເບິ່ງ. ອໍ ມັນມົວ. ເອີ ມັນບໍ່ແບບນີ້. ວ່ານີ້ເຮັດແຕ່ບໍ່ຄ່ອຍສານຄ່ອຍນັ້ນແຫຼະ. ມື້ໜຶ່ງໄດ້ຈັກໜ່ວຍເຈົ້າສານຕິບເຂົ້າ? ໂອ້ຍ ໜ່ວຍໜຶ່ງໄດ້ສອງສາມມື້ຄ່ອຍນັ້ນ. ອໍ ສອງສາມມື້ຕໍ່ໜ່ວຍໜຶ່ງ. ເຮັດໃຫ້ ເອົາລະຊ່ອຍເລີຍ ດູ. ໂອ້ ມັນຖືກແລ້ວນີ້ ເພິ່ນ ເພິ່ນຊ່ວຍ. ເອີ ເບິ່ງແລ້ວບໍ່ຖືກແລ້ວແປງເນາະ. ແປງໃໝ່ອີກນີ້ແຫຼະ ແປງ ຊ້ຳຕາຜູ້ເຖົ້າຫັ້ນແຫຼະ. ທຸກລູກເອີຍ ພໍ່ບໍ່ທຸກກໍ ທຸກກໍຢາກເບິ່ງໝູ່ຄູ່ ຢາກເບິ່ງໃໝ່ ເມືອງບ້ານນີ້ແຫຼະ ຢາກເບິ່ງລົດລາງນີ້ແຫຼະລູກເອີຍ. ຢູ່ເຮືອນປະຈຳຕະຫຼອດເລີຍເຈົ້າເນາະ. ເອີ ເອົາມື້ໜ້າ ເຮົາມາມື້ໜ້າເຮົາຈັ່ງຫາຂອງຝາກມາຕ້ອນລາວ. ມື້ນີ້ເຮົາຫາກໍມາເຫັນເພິ່ນ ມື້ນີ້ເຮົາບໍ່ໄດ້ຖືໄປເລີຍມານຳ. ທຸກໆໆລູກ. ມື້ໜ້າກ່ອນເດີ ເຮົາຈັ່ງຫາເຄື່ອງມາຝາກມາຕ້ອນເດີ. ຈ້າ ຈ້າ. ໄດ້ເກີຊິເອົາເກີ ໄດ້ແປ້ງນົວເອົາແປ້ງນົວ. ທຸກໆ ລູກພໍ່ນີ້. ເອົາ ສູ້ເຮັດໃດ ລູກສາວກໍເມືອເຮືອນຜົວ ອັນນີ້ຕາມຮີດຄອງວັດທະນະທຳຂອງເຜົ່າບຣູເນາະ. ຜູ້ຍິງນີ້ເມືອເຮືອນຜົວໝົດເລີຍ. ລູກເຂີຍກໍບໍ່ຢູ່ເດ້ເນາະ ລູກເຂີຍເນາະ. ໂອ້ຍ ແຕ່ງເມືອ ລູກເຂີຍບໍ່ໄດ້ຢູ່ນຳພໍ່ແລ້ວແຫຼະ. ອໍ ບໍ່ເຄີຍລາວ. ບໍ່ ຄັນເອົາລູກເຂີຍຄົນຜູ້ໄທນີ້ ເຂົາຢູ່ໄດ້ ຢູ່ນຳພໍ່ເຖົ້າໄດ້. ຢູ່ລາວລຸ່ມນີ້ ຢູ່ນຳພໍ່ເຖົ້າ. ໂອ້ ລາວເທິງນະບໍ່. ເອີເນາະ. ບໍ່ ຜູ້ໄທເຮົາຢູ່ໄດ້ ເຮົາຍັງຢູ່ນຳແມ່ເຖົ້າເຮົາ. ນີ້ແຫຼະ. ເອີ ຢູ່ເຮືອນແມ່ເຖົ້າໄດ້ ລ້ຽງແມ່ເຖົ້າໄດ້ເຮົາໄດ້. ແມ່ນ ແມ່ນ ແມ່ນ. ອ້າວ ແມ່ເຖົ້າເຖົ້າແລ້ວ ພໍ່ເຖົ້າເຖົ້າແລ້ວ ເອົາເມືອໝົດແລ້ວ ແລ້ວໃຜຊິລ້ຽງລາວ? ເອີ ນີ້ມີໃຜລ້ຽງເຮົາ. ຢູ່ ຊຸມເຮົາຢູ່ນຳແມ່ເຖົ້າ ປັນກັນຢູ່. ຍັງເຮັດເຕັບເລີຍ. ຕອນ 2-3 ປີຕໍ່ໜ້າກໍບໍ່ເຫັນຫຍັງ. ເອີ ໂອ້ຍ ຍາກເລື່ອງໃສ່ໜັກໃສ່ເບົາ. ເຖິງວ່າລາວ ເຖິງວ່າລາວໄປໄກບໍ່ໄດ້ກໍຕາມ ແຕ່ລາວເປັນມີຝີມືທາງດ້ານການຈັກສານ ລາວກໍສານຕິບເຂົ້າຂາຍໜ່ວຍໜຶ່ງ 50 ພັນ ໜ່ວຍລະແສນ ອີງຕາມໜ່ວຍນ້ອຍໜ່ວຍໃຫຍ່ ອີງຕາມໝູ່ຄິດເຫັນ. ແມ່ນແຫຼະ. ແລ້ວກໍໂຮມເອົາເງິນຈາກຂາຍຕິບເຂົ້າຫັ້ນ ແລ້ວໄປຂາຍບາດນີ້ ສະສົມເອົາເງິນຂາຍຕິບເຂົ້າ ແລ້ວໄປຊື້ເຂົ້າສານມາຈູນເຈືອສອງເຖົ້ານີ້. ອີແມ່ໄປຫາຢູ່ຫາກິນເນາະ. ເອີ ຜູ້ເປັນແມ່ເປັນຜູ້ຊອກຢູ່ຫາກິນ. ນີ້ໃບນີ້ເດ້ຕັດ. ເອີ ມີແມ່ຕັດມາ. ແມ່ນແຫຼະ ຢູ່ເຮືອນຈັກສານເອົາໄດ້ລະ ພໍເຮັດໄດ້ສ່ຳເຮັດ ສ່ຳເຫີແຮງເຮົາເຮັດໄດ້. ມັນເປັນລອຍໄປໄດ້ ພະຍາດນີ້ລູກເອີຍ. ພະຍາດເປັນເປເປັນລອຍ ເຫັນແລ້ວ ເປັນລອຍ. ເຖົ້າແລ້ວມັນຫາມີແນວເປັນ. ອາຍຸເຮົານີ້ 76 ໄດ້ລູກເອີຍ. 76 ປີ. ຊຸກຕົວຕານຕະກີ້ເຮົາໃຫຍ່ແລ້ວ. ໂອ້ ກວ່າຈຸນີ້ເຮົາ ຊຸກຕານຝຣັ່ງຕີຫວຽດນາມ ຫວຽດນາມຕີຝຣັ່ງ ຈຸນີ້. ເອີ ສ່ຳນີ້ເນາະ ກວ່ານີ້ເນາະ. ກວ່າໜ້ອຍໜຶ່ງ ພໍຮູ້ນະ. ໂອ້ ກິນເຂົ້າຈະໂດຍບໍ່? ລ້ຽງຄວາຍໄດ້ແລ້ວ. ກິນເຂົ້າກັບຫຍັງ? ແຈ່ວ. ເອີ ກົບ ກົບ. ໂອ້ ກົດເກີບ ກົບ ກົບ ອົບເອັບ ບໍ່ ເຮີ ຮ້ອງເອັບເອັບ ບໍ່? ເອີ ອໍ ກິນອັນນັ້ນເນາະ. ມື້ໜ້າເດີພໍ່ເດີ. ຈ້າ. ມື້ໜ້າເຮົາຈັ່ງມາແວະ ຢູ່ເຮືອນຕຸຄູ່ມື້ລະວ່າ. ຈ້າ. ມັນບໍ່ໄດ້ໄປໃສ. ເອີ ພໍ່ເຖົ້າຫຍັງ ເຂົາເອີ້ນເຈົ້າຊື່ພໍ່ເຖົ້າຫຍັງ? ເອີ ລຸງເຕີ ເອີ ລຸງເກະ ລຸງເຕີ ລຸງກະເຕີ ລຸງເຕີ ລຸງເຕີ. ຈ້າ. ໂອ້ ລຸງເຕີ ລຸງເຕີ. ຢູ່ບ້ານນາຫຼົງນີ້ເນາະ ລຸງເຕີ ລຸງເຕີ. ເອີ ລຸງເຕີ. ເອົາມາມື້ໜ້າກ່ອນ ຈັ່ງຫາເຄື່ອງມາຝາກ ຫາເກີບແປ້ງນົວມາຝາກລາວ. ມື້ນີ້ເຮົາບໍ່ໄດ້ຖືເລີຍມາມື້ນີ້. ເອົາ ເພິ່ນຢູ່ແປະແຄມທາງນີ້ແຫຼະທຸກຄົນ ເດີນແຄມທາງ. ເອົາ ຢູ່ດີມີແຮງເດີ. ຈ້າ ເຮົາໄປທ່ຽວເມືອງນອງກ່ອນ. ຈ້າ. ເອົາ ຫຼັງຈາກເຮົາຖ່າຍທອດວິຖີຊີວິດ ແວະຊົມເບິ່ງໝູ່ບ້ານລະຫຼົງເກົ່າ ເຮົາກໍໄດ້ເດີນທາງໄປ ເດີນທາງມາພີ້ລະພີ່ນ້ອງເອີຍ. ມຸ່ງໜ້າເຂົ້າສູ່ເທດສະບານເມືອງນອງພຸ້ນແຫຼະ. ຂ້ອຍຄິດວ່າຊິໄປນອນຢູ່ເມືອງນອງພຸ້ນແຫຼະນະ. ໄປຜູ້ດຽວກະເຮົາຊິໄປນອນຢູ່ບ້ານພັກປະມານນີ້ ເພາະວ່າມື້ນີ້ບ່າວຕຸກວິຖີລາວກໍບໍ່ໄດ້ຢູ່ເຮືອນນະ ເພາະວ່າລາວເດີນທາງໄປເວະຕ່າງແຂວງ. ໂອ້ ອັດສາມເລີຍ. ເອົາ ພູມສັນຖານເມືອງນອງທຸກຄົນ ເປັນເມືອງທີ່ມີທຳມະຊາດງາມໃດ໋ ເປັນພື້ນທີ່ສູງນະ ເປັນເຂດພູສູງຊັນ. ສະນັ້ນກະຈັດຢູ່ໃນເມືອງພູດອຍຂອງແຂວງສະຫວັນນະເຂດ. ວິຖີຊີວິດຂອງຄົນເຂດນີ້ແບບດັ້ງເດີມ ດັ້ງເດີມເລີຍ ອາໄສຢູ່ກັບທຳມະຊາດເປັນຫຼັກແຫຼະ. ອາຊີບຫຼັກແຖວນີ້ກໍຄືເຮັດໄຮ່ປູກເຂົ້າ ແລ້ວກໍປູກຝັງລ້ຽງສັດໄປນຳ. ນີ້ແມ່ນໝົດລະ ພື້ນທີ່ໄຮ່ຂອງເຂົາເຈົ້າລະແຖວນີ້. ແຕ່ວ່າຍັງໂຊກດີ ເສັ້ນທາງເຮົາຫາໝູ່ບ້ານນີ້ ຫາເມືອງນີ້ກະເປັນເສັ້ນທາງລາດຢາງລຽບຮ້ອຍ ໄປມາສະດວກສະບາຍ. ແຕ່ວ່າອອກຈາກເທດສະບານເມືອງໄປກໍຄືເປັນທາງດິນແດງປົກກະຕິທຸກຄົນເອີຍ.